ຕອນນີ້ຄະນະຜ້າປ່າກໍເດີນທາງມາຮອດຫ້ວຍໄຂ່ເນາະ ກໍມີທາງເຈົ້າພາບເພິ່ນຕ້ອນຮັບຂັບສູ່ ພີ່ນ້ອງເອີຍ. ຜ້າປ່າມາແຕ່ທາງປະເທດໄທ. ມາກໍຊິມາສ້າງວັດຕົວນີ້ແຫຼະກັນ. ເພິ່ນກຳລັງຍົກໂຄງ ຍົກໂຄງຫຼັງຄາຮຽບຮ້ອຍເນາະ ແຕ່ບໍ່ທັນໄດ້ມຸງ ພີ່ນ້ອງເອີຍ. ອັນນີ້ກໍລົດມາແຕ່ປະເທດໄທເລີຍ ຈັງຫວັດອຸບົນລາຊະທານີ ທີມງານຜ້າປ່າເພິ່ນ. ນຳຄະນະສົງພະຄູ ກໍເປັນບັນຍາກາດສົດໆ ຢູ່ທີ່ວັດ ພີ່ນ້ອງເອີຍ. ໂອ້ ອັນນີ້ກໍແມ່ນຄະນະປະທານຜ້າປ່າເພິ່ນໂດຍ ພີ່ນ້ອງເອີຍ. ອັນນີ້ຜູ້ໃຫຍ່ບ້ານບ້ານເຮົາ ຕອນນີ້ທາງເຈົ້າພາບເພິ່ນກຳລັງກະກຽມອາຫານເພື່ອຕ້ອນຮັບຂັບສູ່ ພີ່ນ້ອງເອີຍ. ເປັນບັນຍາກາດສົດໆ ຖ່າຍໃຫ້ພີ່ໃຫ້ນ້ອງເຮົາເບິ່ງ ຢູ່ສະຖານທີ່ວັດບ້ານຫ້ວຍໄຂ່. ອັນນີ້ກະທັງຜ້າປ່າເພິ່ນ ພີ່ນ້ອງເອີຍ. ເປັນຈັ່ງໃດພໍ່ລຸງ? ພໍ່ປີ້ ພໍ່ປີ້ ພໍ່ລຸງ ເພິ່ນເອີ້ນ ເພິ່ນເອີ້ນ. ໂດຍ ໂດຍ ໂດຍ. ມ່ວນຢູ່ບໍ່ມານີ້ ມ່ວນບໍ່? ມ່ວນກະ ໂອ້ ນຳເຫຼົ້ານີ້ແຫຼະ. ໂດຍ ໂດຍ ໂດຍ. ອັນນີ້ກໍເພິ່ນມາແຕ່ທາງກຸດກ້ອຍ ນີ້ກໍແມ່ນ ປະມານ 10 ໂມງ 11 ໂມງເຊົ້າ. ມາທັງເບິດນີ້ຫຼາຍ ພີ່ນ້ອງເອີຍ ແຕ່ລົດທົວສອງຊັ້ນນີ້ກໍປະມານ 50 ຄົນ ທັງລົດຕູ້ລວມແລ້ວກໍຊິເກືອບ 100 ແລ້ວເນາະ. ເຂດມຸກດາຫານ ແຕ່ພິຈາລະນາແລ້ວ ເປັນໃດເຈົ້າຫົວ ຊື້ຫຍັງລະ? ໂອ້ ເພິ່ນຊິຊື້ ຊື້ເປັນຢູ່ບໍ່ລະ? ຄົນໄທ ພີ່ນ້ອງເອີຍ ເພິ່ນກໍມີຜູ້ມາຂາຍຂະໜົມ ຂາຍເປັນໄຂ່ ເປັນອັນນັ້ນ ຂາຍເຂົ້າໂພດແດ່ ເຂົ້າໂພດ. ທາງແມ່ບ້ານເພິ່ນກໍແຈກຂະໜົມ. ທຳມະຊາດ ທຳມະຊາດ ທຳມະຊາດ. ໂອ້ ມາແຈກຂະໜົມພ້ອມໄດ໋ນີ້ເນາະ ແມ່ບ້ານເຮົານີ້. ກໍຖືວ່າເປັນບັນຍາກາດສົດໆເລີຍ ພີ່ນ້ອງເອີຍ. ທຳສາລາໜ້າບຸນ ພະອາຈານເພິ່ນເປັນຜູ້ນຳໜ້າພາທາງ ມາຮ່ວມທຳບຸນ ມາສ້າງຫໍແຈກ ພີ່ນ້ອງເອີຍ. ມື້ແລງກໍຊິມີລຳວົງຍ້ອນຍຸກ ພີ່ນ້ອງເອີຍ ກຳລັງຕັ້ງ. ມື້ແລງນີ້ມ່ວນແທ້ແນ່ນອນ ແບບຟ້ອນລຳວົງເປັນຄູ່ ຍ້ອນຍຸກແບບເກົ່າໆ. ກ່ອນອື່ນຂະນານບັນຊາການທັງພະ ທີ່ລະເນາະ ທັງອາຈານໃຫຍ່ເພິ່ນເນາະ ທີ່ນຳຜ້າປ່າເນາະ ເດີນທາງມາຈາກກຸດກ້ອຍ ດ້ວຍຄວາມຍາດໂຍມເນາະ. ເປັນຈັ່ງໃດລະ ມ່ວນຢູ່ບໍ່ລະມານີ້? ມ່ວນແບບທຳມະຊາດເນາະ ບ້ານເຮົາ ພີ່ນ້ອງເອີຍ. ນີ້ກໍແມ່ນເພິ່ນມານຳຂະບວນຜ້າປ່າ ຖືວ່າກໍຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນ ສຳລັບທາງຄະນະຜ້າປ່າ ມາຈາກໜອງຂອເນາະ ແຫ່ມາ. ໄປເບິ່ງບັນຍາກາດທາງເຮືອນຄົວກ່ອນເຈົ້າ ໄປເບິ່ງເລີຍບໍ່? ໄປເບິ່ງກ່ອນ ມີອາຫານການກິນແນວໃດ? ກຳລັງຕົ້ມບໍ່ຈັກ. ໂອ້ ໂອ້ ແມ່ຄົວເພິ່ນເສີບອາຫານແຫຼະ ມີຫຍັງແດ່? ບໍ່ມີດອກກະຈຽວ. ໂອ້ ມັນຊິເປັນຕາແຊບ ດອກກະຈຽວ ແກງໜໍ່ໄມ້ ຜ້າປ່າຫ້ວຍໄຂ່ ເດັກເສີບນີ້ ແມ່ຄົວນີ້ ໜອງຂອນເດີພີ່ນ້ອງເດີ ທາງໜອງຂອນເປັນຜູ້ເສີບອາຫານ. ທີມຜ້າປ່າທີມເກົ່າວ່າຊັ້ນນະ. ໂດຍ. ໂອ້ໂຕ ທາງນີ້ດອກກະຈຽວຂະໜາດເນາະ. ປາໂຕ ໄດ້ຫຼາຍອີ່ຫຼີດອກກະຈຽວ. ມີແຕ່ດອກກະຈຽວແດງເນາະ ຫຼາຍ. ດອກກະຈຽວຂາວຄືບໍ່ຄ່ອຍມີ. ແດ ເດ້ ດອກກະຈຽວແດງກໍງາມຄືກັນນະ. ມີແຕ່ຄົນບ້ານເຮົາຕົວະນີ້. ຄົນໃດເຮັດປາກກໍໄດ້ ໄມ້ຈິ້ມແຂ້ວ. ເອີຍ ພີ່ນ້ອງເອີຍນີ້ ແມ່ນເບິດເດ້ທາງນີ້. ຂ້ອຍນະເຫັນແຕ່ໃນຄລິບອັນນັ້ນ ມາເຫັນເອງ ຂ້ອຍອອກໜ້າໜຶ່ງເດ້ ເທື່ອຂ້ອຍດັງເດ້ ເພິ່ນຖາມ ອອກໜ້າໜຶ່ງເລີຍນີ້ ອອກໜ້າໜຶ່ງເລີຍ. ໄປເບິ່ງໃນເຮືອນຄົວພີ່ນ້ອງ ວ່າເພິ່ນເຮັດຫຍັງກິນ ຕອນຮັບຜ້າປ່າ. ບັນຍາກາດຍາມແລງໆ ພີ່ນ້ອງເອີຍ ມາເບິ່ງກ່ອນ. ແມ່ນຈັກລາຍ ຈັກຢູ່ວ່າ ແມ່ນຫຍັງ? ແກງຜັກຫວານ. ໂອ້ ພໍດີເຕັມກະທະໜຶ່ງ. ໂຕມີແຕ່ ໄປໃຫ້ເຂົານະ ອາຫານບ້ານນອກບ້ານນາ ດອກກະຈຽວແຫຼະເນາະ. ຕຳບັກຫຸ່ງ ແລ້ວກໍແກງໜໍ່ໄມ້. ໂອ້ ສຸດຍອດເລີຍ. ອາຫານເປັນຕາແຊບຂະໜາດ ພີ່ນ້ອງເອີຍ ອາຫານບ້ານນອກບ້ານນາເຮົາ. ທາງນີ້ ໂອ້ ແມ່ຄົວ ຖ້າເຮັດອາຫານອີ່ຫຍັງລະ ຊີ້ນເນາະ ຊີ້ນບ້ານ ຊີ້ນງົວ ພີ່ນ້ອງເອີຍ ຊີ້ນງົວ. ສົດໆເລີຍ ຊີ້ນບ້ານເຮົາ. ເອົາມາໃຫ້ເຈົ້າບໍ່ນະປ້າ. ໝໍ້ຍັງຂະໜາດ ມາເບິ່ງທາງແມ່ຄົວກໍອາຫານເປັນຕາແຊບຂະໜາດ ພີ່ນ້ອງເອີຍ ມີແຕ່ອາຫານບ້ານນອກບ້ານນາເຮົາ. ໂຕເດັດນີ້ແມ່ນດອກກະຈຽວ ແກງໜໍ່ໄມ້ ແກງຜັກຫວາຍ ແກງຫວາຍ ພີ່ນ້ອງເອີຍ ວ່າຜັກຫວາຍ ແກງຜັກຫວາຍ ຜັກຫວານ ຫວາຍ ອາຫານບ້ານນອກບ້ານນາເຮົາ. ແລ້ວກໍມີເພິ່ນລົ້ມງົວນຳ ພີ່ນ້ອງເອີຍ ຕ້ອນຮັບຜ້າປ່າ. ກໍບໍ່ຮູ້ບໍ່ລາຊ່ຳນີ້ແຫຼະ. ແຕ່ເຮົາກໍຄົນບ້ານນອກໄດ້ມາຮ່ວມນຳເພິ່ນ ພີ່ນ້ອງເອີຍ. ອາຫານພື້ນບ້ານ ຊ່ອງເຮົາກໍຄົນບ້ານນອກ ອາຫານພື້ນບ້ານ ເຮົາກໍມັກອາຫານບ້ານນອກຄືກັນ. ມາທາງຫ້ວຍໄຂ່ ພີ່ນ້ອງເອີຍ ເພິ່ນກໍຕ້ອນຮັບຂັບສູ້ເປັນຢ່າງດີ. ບ້ານຫ້ວຍໄຂ່ ເມືອງສອງຄອນ ແຂວງສະຫວັນນະເຂດເນາະ. ໄປ ໂອເຄ ພີ່ນ້ອງ ຊິເລາະໄປທາງນັ້ນ ບ່ອນເພິ່ນກິນອາຫານ. ໂນນວັດເພິ່ນນີ້ກໍເໝາະສົມຂະໜາດ ເປັນໂນນໝາກຂີ້ຫີນ ຄັກເນາະ. ໂນນວັດນີ້ຄັກຫຼາຍ ເປັນໂນນບໍ່ເປື້ອນເລີຍ ພີ່ນ້ອງເອີຍນີ້ ຄັກຂະໜາດ. ໂອ້ ແມ່ຄົວເພິ່ນ ພີ່ນ້ອງເອີຍ ຜູ້ສາວສ່ຳນ້ອຍ ເປັນເຈົ້າພາບບ້ານເພິ່ນ ບໍ່ເປື້ອນ ມັນເປັນໂນນດີ. ອັນນີ້ກໍເຈົ້າພາບເພິ່ນເປັນແມ່ຄົວ ພີ່ນ້ອງເອີຍ ຕ້ອນຮັບຂັບສູ້ດີທັງຫ້ວຍໄຂ່. ມື້ແລງເພິ່ນຊິພາແຂກຟ້ອນລຳວົງນີ້ ຜູ້ສາວບ້ານເຈົ້າພາບ ພີ່ນ້ອງ. ມື້ແລງຟ້ອນລຳວົງຍ້ອນຍຸກແນ່ນອນ. ມື້ແລງຟ້ອນລຳວົງຍ້ອນຍຸກ. ຟ້ອນລຳວົງຍ້ອນຍຸກ. ຕອນນີ້ກຳລັງເສີບອາຫານ. ບ່ອນເພິ່ນມາສ້າງວັດນີ້ກໍ ໂອ້ ໂນນຄັກເລີຍ ຄັກ ພີ່ນ້ອງເອີຍ ໂຈໂກ້ເລີຍ ບໍ່ເປື້ອນ ເປັນໂນນພູ. ອັນນີ້ກໍລົດພະອາຈານເພິ່ນນຳທີມມາ ຄັບ ມາທອດຜ້າປ່າ. ທ່ຽວແນມເຫັນໂຄງສ້າງຫຼັງຄາ ກໍແມ່ນພີ່ນ້ອງທາງຝັ່ງນັ້ນແຫຼະ ພີ່ນ້ອງເອີຍ ມາສ້າງໃຫ້ ແຕ່ບໍ່ທັນໄດ້ສຳເລັດ. ຄັ້ງນີ້ເພິ່ນກໍເລີຍນຳທີມຜ້າປ່າມາອີກ ຫວັງວ່າຊິໃຫ້ມັນສຳເລັດມື້ນີ້. ເຫັນແຕ່ໂຄງສ້າງ ພີ່ນ້ອງເອີຍ. ຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນທັງພີ່ນ້ອງທາງຝັ່ງໄທ ມີຈິດໃຈໃສສັດທາມາບໍລິຈາກ ມາຮ່ວມສ້າງວັດວາອາຮາມເຮົາ. ຕອນນີ້ກໍໄດ້ເວລາຮັບປະທານອາຫານແຊບໆນຳກັນ ພີ່ນ້ອງເອີຍ. ພໍດີໄດ້ເວລາຮັບປະທານອາຫານ. ເປັນຈັ່ງໃດອາຫານບ້ານເຮົາ ແຊບບໍ່? ໂອ້ຍ ໂອ້ ໂດຍ ດອກກະຈຽວ ໂອ້ ດອກກະຈຽວບ້ານເຮົາ ນີ້ ດອກກະຈຽວຂາດຖ້ວຍເລີຍເດີ ມັນແຊບເນາະ. ແກງຜັກຫວານແດ່ ແກງຫວາຍພ້ອມ ແກງຫວາຍພ້ອມ ພີ່ນ້ອງເອີຍ. ອັນນີ້ ຄະນະທາງຜ້າປ່າເພິ່ນ ເພິ່ນມັກອາຫານບ້ານນອກບ້ານນາຄືເຮົາ ທາງເຮົາ ເປັນຊີ້ນເປັນປານີ້ເພິ່ນຊິບໍ່ມັກປານໃດແຫຼະເນາະ ມັນກິນປະຈຳເນາະ ປະຈຳ. ດີໄປຄືຄວາມດີຄວາມງາມ ອອດໝໍຜູ້ນັ້ນລະຜູ້ນີ້ໄປນັ້ນ ຖືວ່າມັນດີ ເຮົາກໍທຳດີທົ່ວໄປ. ຮະ ບໍ່ກິນ ຫຼືວ່າເພິ່ນບໍ່ມັກອາຫານແບບບ້ານເຮົາບໍ່ເນາະ ຜູ້ເພິ່ນບໍ່ກິນກໍມີ ເພິ່ນອີ່ມເລີຍພີ່ນ້ອງເອີຍ. ນີ້ກໍແມ່ນທາງຄະນະຜ້າປ່າ. ໂອ້ ໂດຍ ຢ້ານວ່າບໍ່ມັກອາຫານບ້ານເຮົາ ອາຫານບ້ານນອກເຮົາ. ມາປີກາຍນີ້ແຊບຢູ່ຄ່ະ. ໂອ້ ສະແດງວ່າມາຄັ້ງທີສອງແລ້ວເດ້ເນາະ ສອງເທື່ອ. ມາສອງເທື່ອແລ້ວຄ່ະ ມາປີທີສອງແລ້ວຄ່ະ. ເທື່ອສາມບໍ່ຫຼາບຕິ? ແຕ່ວ່າບໍ່ນອນເດີ ຮ້ອນ. ອໍ ໂດຍ ຊິກັບເມືອນອນໜອງຂອນພຸ້ນບໍ່? ຊິເຂົ້າໄປນອນບ້ານພັກເນາະ ໄປນອນບ້ານພັກເພິ່ນ. ຊາວນາຄືບໍ່ໄດ້ກິນເຂົ້າຄ່ະ? ຮ້ອນຫຼາຍ. ຫົວໜ້າເອີຍ ເອົາ ຫົວໜ້າ ນອນຄ່ະ ຫົວໜ້າ ຄືບໍ່ໄດ້ກິນເຂົ້າ? ໄອ້ໜ້ານະມັນບໍ່ມາກັບຍາຍຈອກນະ ມັນຍັງຢູ່ບ້ານໜອງຂອນຢູ່. ໂຕະຕັ່ງເພິ່ນໃຊ້ໂຕະຢາງບໍ່ພຽງພໍ ເພິ່ນກໍເລີຍເອົາໂຕະຕັ່ງແບບໃຊ້ໄມ້ ພີ່ນ້ອງເອີຍ ໂຕະນັກຮຽນມາເສີມອີກ ໃສ່ໂຕະ ເອົາມາເສີມໂຕະຢາງ. ໂອ້ ໃສ່ກ້ວຍມົດແດງ ໂອ້ ຊອຍຈຸ ຊອຍຈຸ ພີ່ນ້ອງເອີຍ ໂຕນີ້ຊອຍຈຸ ຊອຍຈຸ. ສະເໜີຄືໃດ? ສະເໜີຄືກິນກ່ອນ. ບໍ່ໃຫ້ເຂົາກິນກ່ອນບໍ່? ແມ່ນໆ ໂອເຄ ຍັງບໍ່ລອງຄື ບາງທີມາເຂົ້າໃຈຕ້ອງບອກດ້ວຍນະ. ສາທຸ ພີ່ນ້ອງເອີຍ ບໍ່ແມ່ນນ້ຳມົວ ແຕ່ນີ້ບໍ່ລອງໄປເມືອງໄທດ້ວຍກັນ ຈວດ. ມີຫຼັງໂທ ສະເໜີຕ້ອງສະໜອງແຫຼະຕອນນີ້ເຮີ້ຍ. ເຂົາຍັງລວກຢູ່ ເຮີ້ຍ ກຳເລີຍ ຍັງເລີຍ ນີ້ ຈຸ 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 ເຢັນເລີຍ ຈຸ ເອີ້ນ ແດງມັນຮອດລອກໄປໝົດເລີຍ ຈຸ ຈຸ. ຕື່ນເບິດແລ້ວບໍ່? ຕື່ນເບິດລະຄົນເຮົາ ຍັງບໍ່? ຕື່ນເບິດແລ້ວບໍ່? ອັນນີ້ແມ່ນທີມງານຄະນະຜ້າປ່າເຮົາ ມາຮັບເພິ່ນຢູ່ບ້ານພັກ ພີ່ນ້ອງເອີຍ. ກໍຊິກັບຄືນຂຶ້ນໄປບ້ານຫ້ວຍໄຂ່ຄືເກົ່າ ໄປຖວາຍຜ້າປ່າ. ມານອນບ້ານພັກປຸຍສີວິໄລ ພີ່ນ້ອງເອີຍ. ແພ້ພື້ນໃດກໍບໍ່ເອົາເດ້ ຕ້ອງໄປແພ້ພື້ນນັ້ນລະ. ຜູ້ນີ້ບໍ່ຕົກຕຽງຄືນ ແມ່ນ ນອນຕົກຕຽງ ນອນຝັນດີຕິນະ ຝັນດີ ນອນດີ. ເບິດແລ້ວເນາະທີມງານເນາະ ໄປຂຶ້ນລົດ. ຍັງອີກບໍ່? ທີມງານຜ້າປ່າ ພີ່ນ້ອງເອີຍ ມາແຕ່ຝັ່ງໄທ. ອັນນີ້ກໍເປັນໄກນຳທ່ຽວເນາະ ໂດຍ ມາຈາກປາກເຊ ປາກເຊ ພີ່ນ້ອງເອີຍນີ້. ໂອ້ ໄກກໍນຳທ່ຽວກໍມີແຕ່ຜູ້ງາມໆ ຍັງໂສດເບິດ. ໂອ້ຍ ເວົ້າກ່ອນເພິ່ນແຫຼະ ຈັກໂສດບໍ່ໂສດ. ໂສດ ໂສດ ໂສດບໍ່? ໂດຍ ອັນນີ້ເປັນທາງປະທານຜ້າປ່າເພິ່ນທາງນີ້ ພີ່ນ້ອງທາງຝັ່ງໄທ. ຢູ່ຝັ່ງໄທກໍລ້ຽງງົວ ຄວາຍງາມ ຄວາຍໂຕລະແສນ. ຜົມນີ້ກິນຢ່າງດຽວ. ຕອນນີ້ກໍມາຮອດວັດອີກເທື່ອໜຶ່ງ ວັດຫ້ວຍໄຂ່ ພີ່ນ້ອງເອີຍ ມາຖວາຍຜ້າປ່າໃນຕອນເຊົ້າໆ ມາເບິ່ງບັນຍາກາດ. ຕົ້ນຜ້າປ່າ. ແມ່ຄູນກໍໄດ້ມາຕໍ່ຍອດຕໍ່ດວງ ມີປັດໄຈຢູ່ 20,000 ກີບເນາະ. ເຈົ້າມືກໍເທົາຂ້າເດີ ບໍ່ມັນເງິນເກີດສ່ວນແມ່ນ ບໍ່ມັນແພງອາດຈະເກີດສ່ວນນ້ອຍ ຄັນບໍ່ມັນເລັກນ້ອຍ ເກີດຢູ່ໃນຖົງຈະເດີ ເຈົ້າມີຢູ່ວັນນະ ສຸຂະພະລະ ອັນໝັ້ນຍືນ ໝັ້ນຍືນ ສະບາຍດີ. ອັນນີ້ກໍຊິເປັນຕົ້ນຜ້າປ່າ ພີ່ນ້ອງທາງຝັ່ງໄທ. ວັດເພິ່ນກໍຕັ້ງຢູ່ໂນນຄັກຂະໜາດ ພີ່ນ້ອງເອີຍ ໂນນພູທຳມະຊາດ. ເບິ່ງພໍ່ໃຫຍ່ລາວລົມຜູ້ສາວສ່ຳນ້ອຍເລ່ນໜ້ອຍໜຶ່ງ. ຕົກລົງຮຽບຮ້ອຍແລ້ວ. ເຮົາເວົ້າມາສົ່ງນີ້ ຄືໃຜເຂົາເຈົ້າ ຄົນລະບ້ານ ສອນນຳກັນ. ອັນນີ້ຄະນະປະທານຜ້າປ່າເພິ່ນ ພີ່ນ້ອງເອີຍ. ຜົມເປັນຄົນ ອັນນີ້ແມ່ນທາງເຈົ້າພາບເນາະນີ້. ເຮົາກໍຢາກຖ່າຍນຳໝູ່ຕົວວ່າເວີຍ ມາອີກແລ້ວມາ ຖ່າຍລົດຊິອັດວິດີໂອເລີຍນີ້. ເອົາລະ ດຽວໆໆ ຫຍັງເພິ່ນນີ້ ມາເຫັນເຕີມມາ ຂ້ອຍເຂີນ ເຂີນປະອີ່ຫຍັງ ບໍ່ ຖ່າຍຂອງເຮົາ ຖ່າຍຂອງຂ້ອຍເຈົ້າກ່ອນບໍ່? ເອົາ ໂອເຄ ໂອເຄ ເບິ່ງຊິຖ່າຍຮູບໃຫ້ເພິ່ນກ່ອນ ພີ່ນ້ອງເອີຍ. ໜຶ່ງ ສອງ ສາມ ເອົາ ກູກໍບໍ່ໄດ້ຄຸຍກັນ ແນມມາພີ້ ແນມມາ ໜຶ່ງ ສອງ ສາມ ເອົາ ຍິ້ມງາມໆ ເອົາ ໂອເຄ ໂອເຄ ບໍ່ໄດ້ ບໍ່ໄດ້ ອັນນີ້ແມ່ນ ບໍ່ ມັນໄປລົງອັນນັ້ນເພິ່ນ ສະຕໍຣີ ສະຕໍລາເພິ່ນ ເຮົາບໍ່ເອົານຳຕົວນັ້ນ. ຢູທູບເບີ ຢູທູບເບີ ຂໍລົງຊ່ອງແດ່ ເກັບພາບບັນຍາກາດ ພີ່ນ້ອງເອີຍ. ອັນນີ້ຜູ້ສາວສ່ຳນ້ອຍທາງຫ້ວຍໄຂ່ ເພິ່ນເປັນເຈົ້າພາບ ເປັນ ມື້ຄືນນີ້ງານບຸນບ້ານເພິ່ນ. ເປັນໃດຄືນນີ້ ຟ້ອນລຳວົງຢູ່ບໍ່? ຟ້ອນ. ໂອ້ຍ ເສຍດາຍຂ້ອຍເມືອກ່ອນ ຂ້ອຍບໍ່ໄດ້ຟ້ອນນຳ. ເຈົ້າບໍ່ຢູ່ ແລ້ວເຈົ້າບໍ່ຢູ່ ເຈົ້າໄປໃສ? ພາແຂກເພິ່ນເມືອນອນບ້ານພັກ ເມືອແລ້ວກໍບໍ່ໄດ້ມາ ກັບທ່ຽງຄືນ. ຈຳພໍຂ້ອຍແນມມາແຕ່ພຸ້ນ ເຫັນແອວຊິອ່ອນໆ ແອວຊຸມເຈົ້ານີ້ຊັ້ນ. ແມ່ນບໍ່? ໂອ້ຍ ຂ້ອຍກໍວ່າຢູ່ ແອບເບິ່ງ. ອ່ະ ເວົ້າຫຍອກຜູ້ສາວສ່ຳນ້ອຍ ພີ່ນ້ອງເອີຍ. ວັດເພິ່ນຄັກອີ່ຫຼີ ສະຫວັດສະເຫວີຍ. ເອົາ ເຂົ້າມາ ເຂົ້າມາຖ່າຍຮູບນຳ. ອັນນີ້ກໍປະທານຜ້າປ່າ ພີ່ນ້ອງເອີຍ. ເພິ່ນຖ່າຍຮູບນຳລູກນຳຫຼານເປັນທີ່ລະລຶກ. ແລ້ວຄົນງາມເນາະ. ເພາະ ມື ເອົາຂຶ້ນບ່າເຂົາ ເອົາຂຶ້ນບ່າລູກຫຼານເຮົາພີ້ນະ. ນີ້ເດ້ ເອົາຂຶ້ນບ່າລູກບ່າຫຼານ. ບໍ່ເປັນ ເອົາລົງ. ເອົາ ເດີ. ຊິມາຄືຫຼາຍໝູ່ເນາະ. ຍິ້ມເດີ ຍິ້ມເດີ. ສອງ ສາມ ນັ້ນ ໂຫດອີ່ຫຼີ ໄວ້ເພື່ອຊິໄດ້ ຖ່າຍໄວ້ເປັນທີ່ລະລຶກ ທີ່ລະລຶກ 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 ທີ່ລະລຶກ. ດຽວສົ່ງ ດຽວສົ່ງ ວ່າຄັ້ງໜຶ່ງເຄີຍໄດ້ມາ. ຍັງໃຜອີກ ຍັງໃຜອີກ? ເບິດແລ້ວບໍ່ ຜູ້ຊິຖ່າຍຮູບເປັນທີ່ລະລຶກນະ? ຍັງໃຜອີກ? ຖ່າຍເບິດແລ້ວບໍ່? ຖ່າຍເປັນທີ່ລະລຶກໄວ້ເບິດແລ້ວເນາະ. ໂດຍ ອັນນີ້ຂອງດີປະຈຳບ້ານ. ເຮີ້ຍ ຊອບ ຊອບ ໄປຖ່າຍຮູບເປັນທີ່ລະລຶກແລ້ວບໍ່? ໃຫ້ຜູ້ໃຫຍ່ບ້ານເພິ່ນຈັດໃຫ້ ໄປຖ່າຍນັ້ນ ໄປຖ່າຍເກັບພາບໄວ້ນີ້ເປັນຫຍັງ? ຮະ? ບໍ່ໄດ້ບໍ່? ຂອງຮັກສາດີ ໄປຖ່າຍເປັນທີ່ລະລຶກໄວ້ ຂອງຮັກສາຢູ່. ໂອ້ ໂດຍ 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 ເພິ່ນບອກຂ້າວ່າຊັ້ນ ຂອງຮັກສາມານຳ ຮັກສາກໍມານຳບໍ່ໄດ້. ແຕ່ວ່າເມື່ອຮອດບ້ານແລ້ວ ເຂົາກຳປັ້ນ ເຂົາກຳປັ້ນ ຍັງບໍ່ຮູ້ເດ້. ມາຖ່າຍເປັນທີ່ລະລຶກອີກ. ໂອ້ ມືກ້ອງເພິ່ນພີ່ນ້ອງເອີຍ ຖ່າຍເປັນທີ່ລະລຶກຢູ່ນີ້ນີ້. ຕອນນີ້ໄປຖ່າຍຮູບເປັນທີ່ລະລຶກອີກພີ່ນ້ອງເອີຍ ເອົາແຂກເພິ່ນໄປຖ່າຍຮູບເປັນທີ່ລະລຶກ. ຕອນນີ້ເພິ່ນກໍຖ່າຍຮູບເປັນທີ່ລະລຶກກັບຜູ້ສາວສ່ຳນ້ອຍພີ່ນ້ອງເອີຍ. ເອົາ ຄຸນພໍ່ປະລິນຍາ ສາລະພັນ ຕໍ່ຍອດອີກ 100 ບາດຄັບ ຄືຫຼັ່ງໄຫຼມາໃຫ້ຕໍ່ຍອດ ແລ້ວກໍຍັງຕໍ່ເປັນຈັງຫວະ ຄືເກົ່າເນຍ ມາ ມາຖ່າຍຮູບດ້ວຍ ມາ ມານີ້ ເຮີ້ຍ ມຶງຖ່າຍ ມຶງຖ່າຍ ມາ ມານີ້ ມານີ້ ຖ່າຍຮູບ ຖ່າຍຮູບເປັນທີ່ລະລຶກ ນັ້ນລະ ທີ່ລະລຶກ ທີ່ລະລຶກ ມາ ມາ ອັນນີ້ນ້ອງສາວ ນີ້ນ້ອງສາວ ບ້ານໜອງຂອນພໍດີ ຍິ້ມໜ່ອຍ ຍິ້ມໜ່ອຍ ໜຶ່ງ ສອງ ສາມ ໂອເຄ. ມີແຕ່ຄົນ ຕ້ອງມີທີ່ມາທີ່ໄປ ສວຍໆ ຫຼໍ່ໆ ທັງນັ້ນເລີຍ ເພາະດ້ວຍພາບເວີຍ ຮູ້ຈັກເສຍເສນ້ອຍໄປຊະແລ້ວ ອອກຫ້ອງນ້ຳກ່ອນ ລຳບາກຄົນມີເມຍເນາະ ໄປ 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 ພາເພິ່ນໄປເຂົ້າຫ້ອງນ້ຳກ່ອນ ສາວຕົວເຮີ້ຍ ເຂົາບໍ່ມັກມຶງດອກ. ມາ ເສ ເສບໍ່ຊື່ເພິ່ນ ເສ ເສ ເຖົ້າແກ່ມາຈາກເມືອງໄທ ປະທານຜ້າປ່າພີ່ນ້ອງເອີຍ.